ສຸກສະບາຍດີພີ່ນ້ອງ. ນີ້ກໍລົງມາໃສ່ບາດບຸນກຸງເຂົ້າພີ່ນ້ອງ ເອີ້ນບຸນກອງເຂົ້າ ປະເພນີລາວເຮົາກໍຕື່ນ ແຕ່ລະປີພີ່ນ້ອງເນາະ ເຮັດໄຮ່ເຮັດນາແລ້ວກໍເຮັດບຸນກອງເຂົ້າເນາະ ກໍຄືເອົາເຂົ້າມາລວມກັນ ເອົາເຂົ້າຂອງອັນປະຊາຊົນພໍ່ແມ່ພີ່ນ້ອງໃນບ້ານ ກໍເອົາມາລວມໆກັນ ແລ້ວກໍເຮັດຈັດເປັນກອງບຸນຂຶ້ນ ກໍເປັນບຸນກຸມເຂົ້າ ຢູ່ໃນວັດນີ້ແຫຼະພີ່ນ້ອງ ມື້ນີ້ລົງມາໃສ່ບາດ. ໄປພີ່ນ້ອງ ຊິພາເຮົາເບິ່ງບັນຍາກາດບຸນກອງເຂົ້າວ່າມັນເປັນແນວໃດພີ່ນ້ອງເນາະ ຊິມີຫຍັງແດ່. ໄປພີ່ນ້ອງເຮົາເດີນ. ນ້ຳຈຶ່ງຊາຍໄຫຼເທື່ອໜ້ອຍ ກໍຍັງຮູ້ວ່າໄຫຼ ເພິ່ນຍັງວ່າເນາະພີ່ນ້ອງເນາະ. ບັນຍາກາດພີ່ນ້ອງເຂົ້າມາໃນວັດ. ເອົາ ອັນນີ້ກໍຖືວ່າຄອບຄົວຂອງນາງທອງ ປັດຈິມະວົງເນາະ. ເດ້ພີ່ນ້ອງ ນີ້ກໍຊິເປັນກອງເຂົ້າ ຕໍ່ຍອດກັນເຂົ້າມາ ອັນນີ້ກໍມີປັດໄຈຢູ່ ກອງເຂົ້າທີ່ເອົາມາລວມກັນ ເຂົາຕົກເຮືອນລະປະມານ 100 ກິໂລ ເປັນເຂົ້າເປືອກເດ້ພີ່ນ້ອງ. ແລ້ວກະສອບເພິ່ນກໍວ່າ ແລ້ວແຕ່ຜູ້ຈິດໃຈໃສ່ສັດທາເນາະພີ່ນ້ອງເນາະ ເພິ່ນເອົາມາໃຫ້ ໂອ້ ເຮືອນລະໜຶ່ງກະສອບມື້ນີ້ ເພາະວ່າປີນີ້ນັ້ນ ເຂົ້ານາງາມຫຼາຍ ຝົນຟ້າດີເນາະພີ່ນ້ອງເນາະ ຝົນຟ້າດີກໍເລີຍໄດ້ເຂົ້າຫຼາຍພີ່ນ້ອງ. ນີ້ເພິ່ນເອົາເຂົ້າມາລວມໆກັນ ຕົກເຮືອນລະ ບ້ານຈ້າກໍຊິປະມານ 100 ປາຍ ບ້ານຈ້າກໍຊິປະມານ 100 ກວ່າກິໂລ ອັນ 100 ກວ່າຫຼັງພີ່ນ້ອງເນາະ ກິໂລກໍຊິ 100 ກິໂລກໍຊິປະມານ ໂອ້ຍ ແມ່ນ 10 ຕັນພຸ້ນບໍ ຄັນຕົກເບິ່ງກໍໄດ້ ເຮືອນລະ 100 ພີ່ນ້ອງເນາະ ເອົາມາລວມກັນ ເພິ່ນກຳລັງເອົາມາລວມກັນເນາະພີ່ນ້ອງເນາະ. ແລ້ວກໍຊິພໍ່ແມ່ພີ່ນ້ອງເນາະ ແຕ່ລະຄົນເພິ່ນກໍຊິມານິມົນຄູບາວັດອື່ນມານຳແດ່ ວັດເຮົານຳແດ່ ວັດໃນບ້ານເນາະພີ່ນ້ອງເນາະ. ບາງຄົນກໍເຮັດມີພາເຂົ້າລົງມາເນາະພີ່ນ້ອງເນາະ. ໂອ້ຍ ພາເຂົ້າ ກໍມີພໍ່ແມ່ພີ່ນ້ອງປະຊາຊົນນີ້ແຫຼະມາ ໃນບ້ານແດ່ ບ້ານໃກ້ ບ້ານອ້ອມຂ້າງ ເພິ່ນກໍມາທຳບຸນ ມີຈິດໃຈໃສ່ຊາມາທຳບຸນວ່າຊັ້ນເຖາະໄປພີ່ນ້ອງ. ນີ້ບຸນກອງເຂົ້າເນາະພີ່ນ້ອງເນາະ ບຸນກອງເຂົ້າບ້ານນາລາມປີນີ້ວ່າຊັ້ນເຖາະ. ນິມົນຍາຄູເພິ່ນມາ ພະເພິ່ນມາ ຜູ້ເຖົ້າຜູ້ແກ່ທຳບຸນຂອງເຮົາເນາະ. ພໍ່ແມ່ພີ່ນ້ອງປະຊາຊົນກຳລັງມາພີ່ນ້ອງ ນີ້ລະ ອອກມາເບິ່ງຂ້າງນອກ ຄົນເຕັມວັດພີ່ນ້ອງເອີຍ. ຜູ້ນັ່ງຢູ່ທາງນີ້ກໍມີ ມາອອກລົມອອກມາ ເພາະວ່າອາກາດມັນໜາວພີ່ນ້ອງ ມື້ນີ້ມັນ 16 ອົງສາພຸ້ນເດ້. ວັດກຳລັງກໍ່ສ້າງ ເຮັດປະຕູໂຂງ ເຮັດຫົນທາງ ພີ່ນ້ອງ ບາງຄົນກໍຊິຈັດບຸນຂຶ້ນ ເງິນລາຍໄດ້ທີ່ວ່າກອງເຂົ້ານີ້ເພິ່ນກໍຊິປະມູນຂາຍເນາະພີ່ນ້ອງເນາະ. ເພິ່ນກໍຊິປະມູນຂາຍ ແລ້ວກໍເອົາມາສ້າງວັດເນາະພີ່ນ້ອງເນາະ. ຍາມມື້ເຊົ້າລົງມາໃສ່ບາດ ມື້ຄືນກໍບໍ່ໄດ້ມີຫຍັງງານເນາະພີ່ນ້ອງເນາະ ກໍຊິງານຕາມພາສາບ້ານເຮົານັ້ນລະ ນັ່ງກັນພໍ່ແມ່ພີ່ນ້ອງ ພີ່ນ້ອງເນາະ ນັ່ງກັນນີ້ ຍາມມື້ເຊົ້າເດັກນ້ອຍຫຼິ້ນເລາະຫຼິ້ນເຊີຍຢູ່ ນີ້ນະພີ່ນ້ອງ ເວີຍ ພີ່ນ້ອງເອີຍ ເດັກເລັກເດັກແດງເນາະພີ່ນ້ອງເນາະ ລົງມານີ້ເນາະພີ່ນ້ອງເນາະ ລົງມາທຳບຸນຕັກບາດ ພາລູກພາເຕົ້າລົງມານຳກັນ ຢູ່ນຳກັນນີ້ລະ ຢູ່ຂ້າງໆກໍຊິເປັນໂຮງຮຽນ ຢູ່ວັດບ້ານຈ້ານີ້ເດີພີ່ນ້ອງເດີ ນີ້ລະ ນີ້ລະ. ຍັງ ຕອນນີ້ກຳລັງລໍຖ້າເວລາ ກໍຄືໃຫ້ພີ່ໃຫ້ນ້ອງລົງມາໂຮມກັນ ລົງມາຕັກບາດກັນນີ້ນະ ຍາມມື້ເຊົ້າ ກໍລໍຖ້າໃຫ້ພີ່ໃຫ້ນ້ອງເຮົາເນາະ ລົງມາບ້ານອ້ອມຂ້າງ ລໍຖ້າໝູ່ວ່າຊັ້ນເຖາະ ມາກັບຕັກບາດທຳບຸນນຳກັນ. ປີໜຶ່ງຊິມີເທື່ອໜຶ່ງບຸນກຸມເຂົ້າພີ່ນ້ອງ ເອົາເຂົ້າມາໂຮມກັນ. ສະຫຼຸບແລ້ວກະ ປີນີ້ກະຝົນດີແດ່ ແລ້ວກະພໍ່ແມ່ພີ່ນ້ອງປະຊາຊົນເພິ່ນກະ ຊາວບ້ານນັ້ນແຫຼະ ຄືໝາຍເຖິງວ່າຊາວບ້ານພີ່ນ້ອງເນາະ ເພິ່ນກະໄດ້ເຂົ້າຫຼາຍ ເພິ່ນກະເລີຍວ່າໃຫ້ວ່າຊັ້ນ ແຕ່ຜູ້ທ່ານເພິ່ນກະໃຫ້ ປີກ່ອນນັ້ນກະເພິ່ນໃຫ້ຜູ້ລະ 100 ໂລ 70 ໂລເດີພີ່ນ້ອງເນາະ ປີນີ້ເພິ່ນໃຫ້ເລີຍ ເອົາໄປເລີຍວ່າຊັ້ນ 100 ໂລເລີຍ ພີ່ນ້ອງ. ເພິ່ນກໍເຕັມ ຂົນລົງມາ ຂົນລົງມາເພິ່ນໝົດເລີຍພີ່ນ້ອງນີ້ ຍັງຊິຂົນລົງມາອີກຢູ່ ຍັງຊິຂົນລົງມາອີກຢູ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງຊາວບ້ານພ້ອມໃຈພ້ອມພຽງກັນເນາະ ຈັດບຸນກອງເຂົ້າບ້ານນາລາມເນາະ ຈັດຂຶ້ນມາປາງໜຶ່ງປາງ ເພື່ອໃຫ້ພີ່ໃຫ້ນ້ອງ. ໄປພີ່ນ້ອງ ບັດນີ້ຕຽມເຂົ້າພິທີ ເພິ່ນຊິເຂົ້າພິທີສາສະໜາ ຄືເທດສາສະໜາເນາະ ພີ່ນ້ອງເນາະ ທຳບຸນອຸທິດ ບຸນນີ້ກໍອຸທິດໃຫ້ຜູ້ທີ່ລ່ວງລັບໄປແລ້ວ ແລະ ສ້າງບາລະມີໃຫ້ຕົວເອງເນາະ ພີ່ນ້ອງເນາະ. ນີ້ແຫຼະບຸນກອງເຂົ້າ ກໍຄືເອົາເຂົ້າ ພໍ່ແມ່ພີ່ນ້ອງເອົາເຂົ້ານີ້ມາລວມກັນ ບຸນ ມາເຮັດບຸນ ໄດ້ຈັດກອງບຸນຂຶ້ນ ແລ້ວກໍເຮັດໄດ້ກອງເຂົ້າ ເຂົ້ານີ້ກໍເປັນປະໂຫຍດ ຄືວ່ານີ້ພີ່ນ້ອງເອົາໄປຂາຍ ເພື່ອທີ່ພໍ່ຄ້າມາປະມູນ ແລ້ວກໍເອົານຳເງິນມາບຳລຸງທະນຸບຳລຸງສາສະໜາໃນບ້ານຕົວເອງ ອາດຈະສ້າງ ປີນີ້ກໍຄືວ່າສ້າງໄອ້ບ້ານເຮົາກໍສ້າງກັນປະຕູໂຂງ ສ້າງ ແລ້ວກໍສ້າງຖະໜົນຫົນທາງເຂົ້າມາເນາະ ພີ່ນ້ອງເນາະ ໃຫ້ມັນຈະເລີນຮຸ່ງເຮືອງເຫຼືອງເຫຼື້ອມ. ຄັນວັດຈະເລີນ ໃຈປະຊາຊົນກໍຈະເລີນເນາະ ພີ່ນ້ອງເນາະ ຈິດໃຈກໍຈະເລີນ ວັດຖຸກໍຈະເລີນ ຈະເລີນໄປພ້ອມໆກັນ ພີ່ນ້ອງ ທັງວັດຖຸ ທັງຈິດໃຈເນາະ ພີ່ນ້ອງເນາະ ທັງປະຊາຊົນ ພໍ່ແມ່ພີ່ນ້ອງ ວັດເຮົານີ້ເນາະ ພີ່ນ້ອງເນາະ. ອັນທີ່ເຫັນໄວ້ນີ້ ພີ່ນ້ອງ ເອີ້ນວ່າຫຍັງນີ້ ຫໍ ແຕ່ວ່າຍາມສົງການເນາະ ພີ່ນ້ອງເນາະ ເພິ່ນກໍຈະເອົາພະລົງມາໄວ້ນີ້ ແລ້ວກໍພໍ່ແມ່ພີ່ນ້ອງກໍມາສົງພະຢູ່ໃນນີ້ເນາະ ພີ່ນ້ອງເນາະ ຫໍສົງພະເນາະ ພີ່ນ້ອງເນາະ. ອ່ະ ຕອນນີ້ພີ່ນ້ອງ ລໍພໍ່ທ່ານເພິ່ນກຳລັງຂຶ້ນມານັ່ງທີ່ ກໍລໍຄະນະພໍ່ບ້ານ ພີ່ນ້ອງເນາະ ພໍ່ທ່ານເພິ່ນເຂົ້າມາ ເຂົ້າມານັ່ງ ເພິ່ນກໍຕຽມທີ່ຈະພາພໍ່ແມ່ພີ່ນ້ອງປະຊາຊົນເນາະ ພຸດທະ ພີ່ນ້ອງເນາະ ອຸທິດບຸນສ່ວນກຸສົນໃຫ້ພີ່ໃຫ້ນ້ອງຜູ້ທີ່ລ່ວງລັບໄປແລ້ວເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ. ອ່ະ ສະຫຼຸບສ່ຳນີ້ພີ່ນ້ອງ ບຸນກອງເຂົ້ານີ້ຄືນີ້ ກອງເຂົ້າ ເອົາກອງເຂົ້າມາລວມກັນ ບຸນກອງເຂົ້າ ກໍເລີຍຈັດເປັນບຸນກອງເຂົ້າ. ຝົນຟ້າມັນດີບໍ່ພີ່ນ້ອງເນາະ ປີນີ້ກໍເລີຍໄດ້ບຸນ ກໍເລີຍໄດ້ເອົາເຂົ້າພໍ່ແມ່ພີ່ນ້ອງມາລວມກັນພີ່ນ້ອງເນາະ. ອ່ະ ຄລິບນີ້ເນາະ ພີ່ນ້ອງເນາະ ກໍສະຫຼຸບໄວ້ສ່ຳນີ້ ສະຫຼຸບແລ້ວກໍຄື ແລ້ວໄຮ່ແລ້ວນາ ຄືຄົນ ວ່າແລ້ວປະຊາຊົນ ພໍ່ແມ່ພີ່ນ້ອງເຮົາ ບ້ານເຮົານີ້ກໍສ່ວນຫຼາຍກໍຊິເຮັດນາເນາະ ພີ່ນ້ອງເນາະ ປະຊາຊົນກໍຊິເຮັດນາ. ພໍປີໃດຝົນຟ້າດີ ຫຼືວ່າບໍ່ດີກໍຕາມແຮງສັດທາເນາະ ພີ່ນ້ອງເນາະ. ຖ້າຝົນຟ້າດີແລ້ວກໍເອົາເຂົ້າມາລວມກັນ ເພິ່ນໄດ້ຈັດເອົາເຂົ້າເນາະ ພີ່ນ້ອງເນາະ ມາເປັນ ຊັ້ນເທື່ອມາເປັນສິນຄ້າເນາະ ພີ່ນ້ອງເນາະ ເພິ່ນຂາຍອອກເປັນສິນຄ້າ ເອົາ ພີ່ນ້ອງເອົາເຂົ້າມາລວມກັນ ໂດຍທີ່ບໍ່ໄດ້ ເພາະວ່າເງິນຄຳມັນກະຢາກອຶດໆແດ່ເນາະ ພີ່ນ້ອງເນາະ ກໍເລີຍເອົາມາລວມກັນ ເອົາເຂົ້າມາລວມກັນແລ້ວເອົາໄປຂາຍ ຂາຍມາບໍລິຫານໃນວັດເຮົານີ້ແຫຼະ ໃນໝູ່ບ້ານເຮົານີ້ແຫຼະເນາະ ພີ່ນ້ອງເນາະ. ອ່ະ ຕອນນີ້ ພີ່ນ້ອງກໍຝາກໄວ້ເນາະ ພີ່ນ້ອງເນາະ ຄລິບນີ້ຝາກໄວ້ ຝາກພີ່ຝາກນ້ອງ ຝາກພີ່ຝາກນ້ອງເນາະ ພີ່ນ້ອງເນາະ ເຂົ້າມາຕໍ່ຍອດກັນກໍມາກມາຍຫຼາຍຄົນເນາະ. ຄລິບນີ້ສະຫຼຸບໄວ້ສ່ຳນີ້ເນາະ ພີ່ນ້ອງເນາະ ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ ເນາະ.